ມານີ້ພີ່ນ້ອງ ນີ້ ກັບມານີ້ອີກແລ້ວ. ໂອ້ຍ ແມ່ນແທ້ນີ້ ນີ້ ແມ່ນແທ້ໆ ພີ່ນ້ອງເອີຍ. ນີ້ ເບິ່ງໜ້ານີ້ ກໍໄປເບິ່ງຄົນອື່ນ ເພາະມັນຕີຢູ່ນີ້ເນາະ ມັນເຊື່ອງໄວ້ນີ້ ໂທລະສັບນະນີ້ ເຫັນບໍ່ ຮອຍນະ. ນີ້ ເບິ່ງຫຍ້າ ນີ້ມັນຮອຍນີ້. ພີ່ນ້ອງເນາະ ຫຼັງຈາກຄລິບ EP ທີ່ແລ້ວພີ່ນ້ອງເອີຍ ບ່າວບຸນນຳກໍໄດ້ມອຍມາ ລິບເຂົ້າທາງນີ້ແທ້ພີ່ນ້ອງ ລິບເຂົ້າທາງນີ້ແທ້. ໄປນຳເບິ່ງວ່າຜູ້ກ່ຽວຈະໄປພັກຢູ່ໃສ. ເຂົ້ານີ້ອີກແລ້ວ ຍັງເຂົ້ານີ້. ນີ້ ຢູ່ນີ້ ຍ່າງກັບໄປກັບມາ. ຍ່າງເຂົ້າມາໃນນີ້ລະ. ມານີ້ພີ່ນ້ອງ ນີ້ ກັບມານີ້ອີກແລ້ວ. ຍ້ອນມາຈຸກນີ້ແລ້ວກັບຄືນ. ເບິ່ງ ເຮົາກໍໄປຢຽບລົດ ເບິ່ງວ່າຜູ້ກ່ຽວຊິໄປທາງໃດເນາະ. ອາກາດຜິດປົກກະຕິແລ້ວພີ່ນ້ອງເອີຍ. ເຂົາບໍ່ຄິດວ່າມັນເຫົ່າແທ້ຕິພີ່ນ້ອງເອີຍ. ດຽວລົດກັບແລ້ວກໍໄປນຳເບິ່ງ ເພາະວ່າຜູ້ກ່ຽວນີ້ແບບຊິໄປວຽງແມ່ນບໍ່ ແລ້ວບໍ່ໄດ້ໄປດຽວນີ້ນະ ແລ້ວກັບຄືນວ່າຊິໄປພັກຜ່ອນ ແລ້ວມື້ອື່ນຊິໄປ. ແລ້ວມື້ນີ້ຫຼັງຈາກອັນບ່າວບຸນນຳກັບບ່າວເຟືອງພະຍາຍາມອັນສອນຕົວເນາະວ່າ ແລ້ວວັນນີ້ຍ່າງກັບຄືນ ກັບຄືນມາເຂົ້ານີ້ ຄາວນີ້ສ່ຳຍ່າງກັບເອົາບາດນີ້ນະພີ່ນ້ອງເອີຍ. ໄປ ມີອີ່ຫຍັງຢູ່ໃນກໍໄຜ່ແທ້ໆແລ້ວພີ່ນ້ອງ ແບບນີ້ນະ. ຄັນເຫັນບາດນີ້ແລ້ວກໍຊິຊ່າງຊິວ່າແລ້ວພີ່ນ້ອງເອີຍ ແຈ້ງຈັບເລີຍ ຖ້າເຫັນແທ້ນະ. ຍ່າງເຂົ້າມາຮອດນີ້ເນາະ ເມື່ອກີ້ນີ້ ແມ່ນບໍ່ແມ່ນຊ່ອນເລັບ ວ່າຊິກັບຄືນໄປເອົາໂທລະສັບບໍ່ນີ້ ລອງເບິ່ງເດີ. ໄປທາງຊ້າຍ ຫຼື ທາງຂວາ? ມັນຊິເຂົ້າມາຫຍັງທາງເກົ່ານີ້? ເອົາ ຢູ່ໃກ້ ເອົາກ້ອງຊູມອອກມານີ້. ຄົນກໍບໍ່ມີ. ເອົ້າ ພີ້ກໍບໍ່ມີ. ຍາ ອ້າຍເອີຍ. ຄືບໍ່ມີເນາະ ປະມານນີ້ ເມື່ອກີ້ນີ້ນະ. ຄືໄວແທ້. ພີ່ນ້ອງ ຢ່າເປັນໄຜເນາະ ເພາະຜູ້ກ່ຽວອາດຊິໄປວຽງ ໄປວຽງໄປທາງນັ້ນ. ມາສຸດທ້າຍມາເນາະ ຍ່າງກັບມານີ້ ແຕ່ເຮົາກໍສັງເກດມາ ມາລິບເຂົ້ານີ້. ມັນເຂົ້າມາໃນນີ້ຕິ ບໍ່ມີ. ເຂົ້າມານີ້ແລ້ວ ນີ້ ຟ້າວໜ້າກໍໄປອຽວລົດຫັ້ນໜຶ່ງ ຕ້ອງໄປທາງເໜືອເນາະ. ໄປ ສັງເກດເບິ່ງ ຢາກໃຫ້ ຄັນວ່າບໍ່ຢາກໃຫ້ມາຢູ່ແຖວນີ້ນະພີ່ນ້ອງເອີຍ ຢາກໃຫ້ມັນອ ອອກຈາກພື້ນທີ່ນີ້ແຫຼະ. ນີ້ມາຮອດຫັ້ນກັບ ໄປໆມາໆເດ້ພີ່ນ້ອງ ແນວໃດກໍແມ່ນລາວຫັ້ນແຫຼະ ທີ່ວ່າເອົານະ ເບິ່ງຈົນສັ່ນເລີຍພີ່ນ້ອງ ມືນະ ຄັນວ່າເນາະ ມີບໍ່? ວ້າ ຍ່າງນີ້ບໍ່ໄຫວປານນີ້ເດ້ພີ່ນ້ອງ. ມັນຕ້ອງຫຼີກເຂດປ່ານີ້ບໍ່? ຖືວ່າບໍ່ມາແທ້ ຕ້ອງຫຼີກຢູ່ເຂດປ່າແທ້ພີ່ນ້ອງເອີຍ. ບໍ່ໄຫວປານນີ້ ຍ່າງຊ້າໆໜຶ່ງນະ. ເອົາ ຈອດລົດນີ້ ປ້າ ຫຼືວ່າມັນແລ່ນວະ ເອົາ. ຫຼືວ່າມັນແລ່ນ ແລ່ນກໍບໍ່ໄວປານນີ້ເນາະພີ່ນ້ອງເນາະ. ເອົາສຸດທີ່ເລີຍ. ປ້າ ບໍ່ແມ່ນແນວລະພີ່ນ້ອງເອີຍ ແຕ່ມັນຢູ່ບ່ອນເກົ່າ ມັນຫຼີກເນາະ. ໄປ ກັບຄືນໄປທາງນັ້ນພີ່ນ້ອງເອີຍ. ກັບໄປພີ່ນ້ອງເອີຍເນາະ. ບໍ່ມີພີ່ນ້ອງເອີຍ ແປກວ່ະ. ໂອ້ ໂຊກດີມີໄຊເດີ. ກໍບໍ່ແມ່ນຫຍັງດອກພີ່ນ້ອງເອີຍ ເປັນຫ່ວງ ຄັນຊິອອກ ຢາກໃຫ້ມັນອອກຈາກພື້ນທີ່ນີ້ ບໍ່ຢາກໃຫ້ມັນມາຢູ່ແບບນີ້. ກະເປົາກະເກົ່າ ເກົ່າ ເຄື່ອງກະເກົ່າ ເກົ່າຄືກັບຕົງເລື່ອງເລີຍພີ່ນ້ອງເອີຍ. ແຕ່ຢ້ານນີ້ໃສ່ ຢ້ານແນວບໍ່ດີຫັ້ນລະ. ເບິ່ງໜ້າຕາໝູ່ຄືກັບຕົງເລື່ອງ ຄືກັບຄຳນ້ອຍເລີຍພີ່ນ້ອງ. ເອເນາະ ກໍອອກມານຳກັນ ເຫັນບຶດດຽວນັ້ນເນາະພີ່ນ້ອງເນາະ. ແລ້ວທ່ານໄປໃສວະ? ມັນຕ້ອງຫຼີແຖວນີ້ແຫຼະ. ຢູ່ທາງລຸ່ມຫົວບໍ່ໄປຢູ່ແລ້ວ ເພາະມັນບໍ່ຍ່າງໄວປານນັ້ນ. ເອ ຫຼືວ່າມັນລິບເຂົ້ານີ້ບໍ່ພີ່ນ້ອງເອີຍ? ມັນລີ້ຢູ່ໃນນີ້ບໍ່? ນຳຈະໄປຮອດອັນນ້ຳປຸ້ນຕຶ້ມພີ່ນ້ອງເອີຍ ແລ້ວກໍເຂົ້າໄປພຸ້ນບາດນີ້. ຢ້ານມັນຊິຮູ້ວ່າເຮົານັ້ນ ແລ້ວມັນຊິຫຼົບໄປຫຼົບມາ ກໍບໍ່ມີພີ່ນ້ອງເອີຍ. ກໍບໍ່ມີນີ້ ອັນນີ້ກໍບໍ່ມີ. ສົງໄສນີ້ໂທລະສັບຊິເອົາໄວ້ຫັ້ນ. ໝໍເຟືອງນີ້ກໍບໍ່ສະຫຼາດເພາະໝໍເຟືອງ ຄັນໄປເຫັນແລ້ວໄປຖາມ ຖາມແລ້ວມັນຂີ່ລົດກັບມາພີ້ ຈະມາໂທຢູ່ພີ້ພີ່ນ້ອງເອີຍ ຢູ່ປາກຕູ້ພີ້. ຄວາມມັນໄກບໍ່ໄກ ມັນກໍຮູ້ຕົວແມ່ນບໍ່? ອ້າຍ ບ່າວເຟືອງ ເອົາພໍບ່າວເຟືອງໄວ້ນີ້ພີ່ນ້ອງເອີຍ. ມາເຫັນຢູ່ຫັ້ນເນາະ ຫຼືມັນເຊື່ອງນີ້ບໍ່ເວີຍ? ຊິແວ່ໂທເບິ່ງກ່ອນ ໃຫ້ນ້ອງ ນະ ກໍບໍ່ມີພີ່ນ້ອງເອີຍ. ຊິບອກນ້ອງນົກໂທກ່ອນ ລອງມາຟັງສຽງນະ. ເຫັນບໍ່? ຄັນວ່າຊິເມືອວຽງ ກໍຕ້ອງໄປທາງນີ້ ອັນນີ້ກັບຄືນແນວນີ້ພີ່ນ້ອງເອີຍ. ໂອ້ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງ. ມັນລີ້ຢູ່ເຂດນີ້ແທ້ ຍ່າງບໍ່ທັນຮອດນີ້ນະເນາະ. ໂທຫານ້ອງນົກກ່ອນ. ເພາະນ້ອງ ໂອ້ຍ ເຂດນີ້ເຂດບໍ່ມີສັນຍານແມ່ນ້ອງເອີຍ. ເສັດບາດນີ້ ເອົາໂທລະສັບໄວ້ ມັນແບບວ່າຂອບເຂດອັນຕັດສັນຍານນະພີ່ນ້ອງ ເຂດນີ້ນະ. ໂອ້ຍ ໄປໃສນໍ? ເຮົາຕ້ອງປ້ອງກັນຕົວ ເຮົາກໍຄິດວ່າຢ້ານຊິມີມີດມີຫຍັງແຫຼະພີ່ນ້ອງເອີຍເນາະ. ເຮົາກໍຕ້ອງລະມັດລະວັງຕົວເຮົາພີ່ນ້ອງເອີຍເນາະ. ບາງຄັ້ງທຸກຄົນເຫັນບ່າວບຸນນຳເຮັດແບບຄືແບບອີ່ຫຍັງຕ່າງແບບຮຸນແຮງ ກະບໍ່ໃຫ້ເຂົ້າໃຈຜິດເນາະ ເພາະບ່າວບຸນນຳຕ້ອງກຽມລະມັດລະວັງຕົວ. ເກີດວ່າມີຫຍັງບ່າວບຸນນຳກໍຕ້ອງຮັບມືໃຫ້ໄດ້ພີ່ນ້ອງເອີຍເນາະ ຕ້ອງປ້ອງກັນຕົວ. ວິທີປ້ອງກັນຕົວເຮົາຕ້ອງ ຢູ່ໃນຂະນະນັ້ນເຮົາບໍ່ຮູ້ຈັກວ່າເຂົາເຈົ້າມີຫຍັງຢູ່ໃນຕົນໂຕເນາະ ຄືເຂົາກໍຍັງບໍ່ຮູ້ວ່າເຮົາມີຫຍັງຢູ່ໃນຕົນໂຕ. ສະນັ້ນເຮົາກໍຕ້ອງໄດ້ກຽມພີ່ນ້ອງເອີຍ ພາດບາດໜຶ່ງແລ້ວມັນອັນຕະລາຍເດ້. ຄັນເຮົາບໍ່ກຽມ ເຮົາບໍ່ລະມັດລະວັງນີ້ ເກີດວ່າຖອດມີດມາປາດຄໍເດ້ ມາແທງເອິກເດ້ ປາດໂທ້ ກໍຕ້ອງມີສະຕິພີ່ນ້ອງເອີຍເນາະ. ໄປ ເຮົາລອງເຂົ້າໄປໃນເບິ່ງ ບາງເທື່ອເຮົາອອກໄປແລ້ວມັນເຫັນແລ້ວມັນຊິເຂົ້າໄປໃນບໍ່ຈັກແຫຼະ. ຫຼືວ່າເຂົາມີແຜນ ມີໝູ່ຜູ້ໜຶ່ງຢູ່ທາງນອກຕິ ດຽວນີ້ ຫັ້ນກໍບໍ່ມີ. ຄັນຫາກເຫັນວ່າມາວົນວຽນຢູ່ເຂດນີ້ຕື່ມນີ້ ສັ່ງຕຳຫຼວດຈັບຢ່າງດຽວເນາະ. ໃຫ້ອະໄພຊະພີ່ນ້ອງເອີຍ ຄັ້ງທີໜຶ່ງ. ນີ້ເມື່ອກີ້ກໍເຂົ້າມານີ້ເນາະ ມານີ້ມາຮອດນີ້ ນີ້ ອ່ຽວຈາກບ່ອນນີ້ເນາະ ເມື່ອກີ້ເນາະ. ແລ້ວບ່າວບຸນນຳກໍໄປອ່ຽວລົດຢູ່ຫຼັກເສົາໄຟຊື່ໆນະພີ່ນ້ອງເອີຍ ກັບມາບໍ່ເຫັນແລ້ວ. ສົງໄສທາງເໜືອກະ ທາງໃຕ້ຫົວມັນບໍ່ໄປແລ້ວ ເພາະຄັນໄປເຮົາກໍເຫັນຢູ່ແລ້ວເນາະ ທາງຊື່ໄກເດ້. ງັບໄປທາງເໜືອກໍບໍ່ມີ ສະແດງຕ້ອງລີ້ຢູ່ເຂດນີ້ແທ້ພີ່ນ້ອງເອີຍ. ຕ້ອງລີ້ຢູ່ເຂດນີ້ແທ້. ນີ້ເມື່ອກີ້ນະ ບ່າວບຸນນຳກໍຮອດນີ້ໜຶ່ງພີ່ນ້ອງເອີຍ ຮອດນີ້ກໍອ່ຽວລົດກັບເນາະ ອ່ຽວຫັ້ນມັນກໍບໍ່ໄດ້ເດ້. ແລ້ວກໍຄືວ່າແລ້ວ ເຮົາກໍຕ້ອງມອຍເບິ່ງຫັ້ນແຫຼະ ບ່ອນອ່ຽວລົດ. ຈັ່ງຊັ້ນແຫຼະພີ່ນ້ອງ ອາດຈະຕິດຕາມໄປແຕ່ລະໄລຍະເນາະວ່າ ຜູ້ກ່ຽວຢູ່ໃສແບບໃດພີ່ນ້ອງເອີຍ. ຄັນອອກຈາກນີ້ກໍດີ ຖ້າບໍ່ອອກຈາກນີ້ຕື່ມ ເຫັນມາວົນໆວຽນໆນີ້ ສັ່ງຈັບເລີຍພີ່ນ້ອງເນາະ. ເອົາເຈົ້າໜ້າທີ່ມາຄຸມຕົວໄປສອບສວນ. ຈັ່ງຊັ້ນເດ້ພີ່ນ້ອງເອີຍເນາະ. ບາງຄົນນີ້ມັນໄດ້ເຫັນເຮົາງ່າຍ ເຫັນບໍ່? ຢາກບໍ່ຢາກກໍແມ່ນແຫຼະພີ່ນ້ອງເອີຍ. ເບິ່ງມືນີ້ສັ່ນໝົດຕົນໝົດໂຕ ແລ້ວບາງເທື່ອມັນອາດຈະບໍ່ມາອີກ ເພາະມັນກໍຮູ້ວ່າເຮົາເຮັດແທ້ເນາະ. ຄັນຮູ້ຈັ່ງຊັ້ນແລ້ວກໍໃຫ້ກັບຊະ ກັບເນື້ອກັບຕົວ ໃຫ້ໜີໄປທາງອື່ນຊະເນາະ. ຢ່າສູ່ມາວຸ່ນວາຍ ຢ່າສູ່ມາລົບກວນຊະ. ໄປ ເດີນທາງພົບກັນແຕ່ລະໄລຍະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ດຽວລາວກໍມາຮອດບ້ານແລ້ວພີ່ນ້ອງເອີຍ. ແມ່ພີ່ນ້ອງ ເງິນນະ ຫໍ່ເຂົ້າໝົດເລີຍ 200,000 ປາຍ. ຊື້ອັນນີ້ຍັງເຫຼືອແຕ່ພໍດີ ເງິນຍັງເຫຼືອ 150,000 ພີ່ນ້ອງເອີຍ ບໍ່ພໍໄດ້ໂອນ ໄດ້ໂອນເຂົ້າບັນຊີ 50 ພັນ. ຂໍໃຫ້ຊ່ວຍແລ້ວຂໍໃຫ້ລ່ຳໃຫ້ລວຍຊະ ແລ້ວກໍຂໍໃຫ້ຄົນຄົນນັ້ນກັບເນື້ອກັບຕົວຊະ ຢ່າສູ່ເປັນຄົນແບບບໍ່ດີເນາະ. ແລ້ວກໍເອົາເປັນບົດຮຽນໃຫ້ສາວຕິກ ຮູ້ວ່າອັນໃດເປັນອັນໃດ ແລ້ວບັດນີ້ຕົວເອງຊິໄປທາງອື່ນ ແລ້ວໄປຊາກປະ ແລ້ວກໍບໍ່ເຄີຍເກີດພີ່ນ້ອງ ແຕ່ມັນກໍເກີດ ແລ້ວກໍເປັນບົດຮຽນ. ນີ້ແຫຼະທີ່ມັນເສຍສ່ຳນີ້ເນາະ. ນ້ອງນົກ ອ້າຍຊື້ອັນນີ້ມາຕ້ອນ. ໂອ້ ນົກຮຸກນ້ອງ ນ້ອງເອີຍ. ຢ່າແລະ ສັ່ນເລີຍ ກໍແມ່ນມັນແຫຼະ ແຕ່ມັນຕ້ອງໄປເຊື່ອງ. ໄປເຊື່ອງບ່ອນອື່ນ. ເມື່ອກີ້ເຈົ້າຢູ່ໃສ? ເອົາ ນ້ອງນ້ຳໄປນຳມາ ແລ້ວມັນກໍເລີຍເຂົ້າມານີ້. ເຂົ້າມານີ້ອີກ. ເຂົ້າມານີ້ແລ້ວນ້ອງນ້ຳມາຮອດນັ້ນ ແລ້ວມັນຍ່າງກັບໄປນອກ ນ້ອງກໍນຳໄປນອກ ແລ້ວບໍ່ເຫັນ. ມັນໄປບົ່ມຢູ່ຫັ້ນ ຍ່າງບັກໄວເມື່ອກີ້ນະ. ເຈົ້າເຫັນຢູ່ໃສ? ເຫັນຢູ່ບ່ອນອັນນ່າ ເຂົາຈອດລົດໄດອີກຕື່ມ ກາຍລົດໄປລົດໄດອີກ. ຍ່າງຂຶ້ນໄປເໜືອພຸ້ນ. ນະ ນ້ອງກໍນຳໄປຮອດຕະຫຼາດນາອຸ້ມກໍບໍ່ມີ. ມັນຕ້ອງລີ້. ດຽວນີ້ໂທລະສັບມັນຕ້ອງ ມັນຕ້ອງມາອອກເອົາໂທລະສັບແລ້ວ. ຂ້ອຍນັ່ງເບິ່ງຢູ່ຫັ້ນ ເອົາຂໍ້ເຂົ້າສານເຂົາເບິ່ງ ມັນອອກເອົາໂທລະສັບໄປແລ້ວ ມັນມີເງິນຂີ່ລົດແຕ່ແລ້ວເດ້. ຖ້າມັນ ຄັນວ່າມັນອອກໂທລະສັບ ມັນຕ້ອງຂີ່ລົດກັບເນາະ. ໄປແລ້ວ. ກັບກໍຢ່າມັນເນາະ. ຢ່າແລ້ວ. ໃຫ້ມັນໝົດເວນໝົດກຳຊະ. ມັນກໍພະຍາຍາມສະເພາະແລ້ວ ຈະເບິ່ງໃນມືມັນ. ໂອ້ ສັ່ນເລີຍ. ປາກກໍບໍ່ອອກແລ້ວ. ພໍ ຄັນແມ່ນຄົນບໍ່ລັກມັນຊິເປັນ. ແມ່ນ ຄັນຄົນບໍ່ລັກມັນກໍຕອບໂຕ້ເຮົາບັກເກັ່ງແຫຼະ. ເອົ້າ ຢູ່ໆ ເຈົ້າຫາເລື່ອງຫາລາຍ ຂ້ອຍເຮັດຫຍັງຊິວ່າແຫຼະ. ນີ້ນະ. ເບິ່ງແມ່ ບອກໄປມັນກໍຍັງໄປ. ກໍຄິດເບິ່ງ ມັນເຂົ້າມາ ມັນເຂົ້າມານີ້ມັນຍັງອອກໄປຄືເກົ່າ. ໂອ້ຍ ໂອ້ຍ ພີ່ນ້ອງເອີຍເນາະ ກໍຢ່າເຖາະ ມັນເປັນ ມັນກໍເປັນບົດຮຽນອັນລ້ຳຄ່າໃຫ້ທາງນາງຕິກ. ນາງຕິກ ຕິກເອີຍ ດຽວນີ້ອ້າຍໄປນຳແລ້ວ ບໍ່ເຫັນ. ເຂົາໄປເຊື່ອງຢູ່ປ່ານີ້. ເຂົາໄປເຊື່ອງ ຢ່າເຖາະ ບັດລາວອັນນັ້ນແລ້ວ ອ້າຍຊິພາໄປຂາຍຢາ ລາວ ອ້າຍຊິຊື້ໃຫ້ເດີ. ຊື້ເອົາໂຕເມີອ້າຍ. ຊື້ໂຕເມີເອົາເນາະ. ຂໍໂທດຂໍອະໄພຫຼາຍ. ໂຕເກົ່ານີ້ແມ່ນ ເຂົາເອົາໄປນັ້ນແຫຼະ ແມ່ນອັນຫຼິ້ນສາມມື້ສີ່ມື້ກໍໝົດແລ້ວ. ອ່ະ ຢ່າແຫຼະເນາະ ເປັນບົດຮຽນເອົາ ແລ້ວເທື່ອໜ້າເຮົາກໍບໍ່ ເຮົາບໍ່ຊັກໄວ້ນອກ ແລ້ວເຮົາ ອ້າຍຊິຊື້ສາຍໄປຕໍ່ໄວ້ໃນເນາະ. ເພາະມັນກໍບໍ່ເຄີຍມີຜູ້ໃດລັກແດ່ເນາະ. ຊື້ກະແຈແດ່ມາອັດໄວ້. ເຮົາກໍມີກະແຈ. ນ້ອງເຊື່ອເອົາໄປເອົາມາຕິ. ແຕ່ໃຊ້ນັ້ນນະ ພາດເຮົາບັດນີ້ ເພິ່ນຍັງ ອ້າຍຊື້ໃຫ້ໃໝ່. ອັນຊື້ລັອກຫັ້ນບໍ່ໄດ້ ເຂົາເຮັດບໍ່ແມ່ນ. ເຮັດຍາກ. ອ້າຍຊິຊື້ໃຫ້ໃໝ່ໃຫ້ ບໍ່ເປັນຫຍັງ ໄປຂາຍຢາກ່ອນເນາະ. ໄປຂາຍຢາກ່ອນ. ແໜ ສິ້ນນະ ມ້ຽນດີໆເດີ ບັດນັ້ນເຮົາໄປນຸ່ງສິ້ນດີໆງາມໆເນາະ. ອ້າຍ ສິ້ນເອົາໄປ ເອົາໄປທີ່ສົ່ງ. ໄດ້ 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 ຢ້ານປະເນາະ. ອັນວັດອັບ ເຂົາບໍ່ຂໍຄັນອັດປືດຕັບ. ນັ້ນແຫຼະ ເນີ ເອີຍ ນົກກໍເຮັດແນວນັ້ນເລີຍ. ພີ່ນ້ອງ ບ່າວເຟືອງໄດ້ເອົາເຂົ້າສານມາເບິ່ງແລ້ວ ແລ້ວກໍຖືວ່າຕອນນີ້ຜູ້ກ່ຽວນັ້ນອອກເອົາໂທລະສັບ ແລ້ວກໍຂຶ້ນລົດໄປແລ້ວນະ. ກໍຂໍໃຫ້ໝົດເວນໝົດກຳ ຢ່າສູ່ມາຈອງເວນຈອງກຳເຮົາເນາະ. ຖືວ່າເບິ່ງຕົວຈົນສັ່ນເລີຍພີ່ນ້ອງ ສັ່ນ. ຄັນວ່າ ໂອ້ຍ ຄັນວ່າຊິເອົາຕຳຫຼວດມາພີ່ນ້ອງເອີຍເນາະ ເອົາມາແກ້ຂ່າວເລີຍຊະພີ່ນ້ອງເອີຍ. ມັນຜິດພາດຍ້ອນອັນອ້າຍເຟືອງນີ້ໄປຈວດເຂົາກ່ອນ. ຄັນວ່າເຫັນແລ້ວກໍຂີ່ລົດກາຍສີຂຽວ ໂທຫານ້ອງ ແລ້ວກໍເອົາມາຈຶກບາດດຽວ ຖ້າຢູ່ໃນ ອັນນີ້ໂຕບາງເທື່ອນີ້ຕ້ອງແມ່ນເວົ້າບໍ່ເປັນ ເບິ່ງນີ້ນະ ຕ້ອງແມ່ນເຈົ້າອອກໄປແຕ່ ມາແຕ່ນອກກ່ອນເດີ ມັນກໍວ່າ ເອີ ອັນເຈົ້າບໍ່ໄດ້ເອົາໂທລະສັບຕິ ຕ້ອງເວົ້າແນວນີ້ ແມ່ນບໍ່? ຕອນເຈົ້າເຫັນທຳອິດນະ ບໍ່ ເອີຍ ຂ້ອຍກໍເຫັນລາວ ຂ້ອຍຖາມວ່າ ນ້ອງລຸກແຕ່ໃສມາ? ຂ້ອຍຖາມ ລາວວ່າລຸກແຕ່ອັນນ່າ ຢູ່ສວນກ້ວຍມາ ບໍ່ມີເງິນ ມາລະມາເອົາເຂົ້າພີ້ ແລ້ວອອກໄປ. ເອົາ ຂ້ອຍກໍ ໂອ້ ແມ່ນແຫຼະ ຂ້ອຍກໍອອກມາ ທົ່ວຈະເອົາ ບໍ່ມີ ແລ່ນໄປອັນນ່າ ຢູ່ປາຍຫັ້ນ ພໍດີໂທໄດ້ເລີຍເຈົ້າ. ເຂດນັ້ນບໍ່ມີສັນຍານນະ ເຂດນັ້ນນະ. ຢ່າເຖາະ ໝົດເວນໝົດກຳ ເປັນບົດຮຽນເຮົາ ຊອກຊື້ໃໝ່ເນາະ. ມັນຈົນສັ່ນເລີຍ. ມັນບໍ່ປາກຄືນັ້ນ ປາກແຈ້ງ ວ່າ ປາກແຈ້ງ. ເຫັນຂ້ອຍມາແລ້ວມັນສັ່ນເລີຍ. ເຫັນເຈົ້າມາ ຂ້ອຍວ່າເຈົ້າໂທຫາຜູ້ໃດ ຂ້ອຍວ່າຂ້ອຍໂທຫາຜູ້ສາວ ວ່າໂທຫາຜູ້ສາວ. ປ້າ ແມ່ນມັນເຊື່ອງໄວ້ຢູ່ບ່ອນຮົ່ມຫັ້ນບໍ່ຫື? ຢູ່ຫັ້ນ ເຈົ້າ ຢູ່ບັກແຫຼະ ອັນນັ້ນກິນຢັດນີ້ກໍຍອແລ້ວ ອັນເຮັດນຳ ລອງ ອັນ ນ້ອງນົກ ນ້ອງລອງໂທດູ ຕິດບໍ່? ໂທຫາ ຄັນຕິດແລ້ວເຮົາແລ່ນໄປເບິ່ງຢູ່ອັນໂຄ້ງຫັ້ນ. ບາງເທື່ອມັນ ຄັນມັນຢ້ານຫຼາຍມັນບໍ່ເອົາ ແລ້ວມັນກໍ ບາງເທື່ອມັນກໍຊິໜີເລີຍ. ນີ້ ນ້ອງນົກມີ ເອົາ ລອງໂທຫາອ້າຍເບິ່ງດູ. ໂອ້ຍ ພີ່ນ້ອງເອີຍ ທຳອິດຕົວະວ່າຢູ່ນາອຸ້ມໃດ ບ່າວສຸດາຖາມເພິ່ນ ຕິດຢູ່ເນີ. ໂອ້ ເຮຍ ຕິດ ໂອ້ ຕິດ ເບິ່ງໄປ ເບິ່ງ ເຈົ້າຂີ່ລົດຈັກໄປຫາຂ້ອຍເດີ. ໄປຢູ່ເຂດໂຄ້ງເດີ ແລ້ວກໍເຮົາ ບໍ່ ຢ້ານ ຂ້ອຍຢ້ານແທ້ ຄັນມັນເຊື່ອງເຂດນັ້ນນີ້ ມັນບໍ່ທັນເອົາ ເພາະຂ້ອຍກໍມາແລ້ວ ບຶດດຽວກໍບໍ່ເຫັນມັນເດ້. ຮະ? ອໍ ຢູ່ນຳມັນແລ້ວ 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 ບໍ່ໄດ້ແລ້ວ ຢູ່ນຳມັນແລ້ວ. ຄັນບໍ່ມີໃຜຮັບນີ້ໄປເຈາະເບິ່ງວ່າມັນປະ ຍິງຟັງແກ້ວ ຄັນວາງສາຍຢູ່ນຳມັນ ແລ້ວ ຄັນມັນຍ່າງ ຄັນມັນບໍ່ຂີ່ລົດ ຄັນມັນຍ່າງຢູ່ແຖວນັ້ນ ເຮົາໂທນຳ ໂທນຳ ເອົາ ມັນມີເງິນແລ້ວມັນກໍໄປແລ້ວ ໄປແລ້ວ. ເຂົາວາງສາຍແລ້ວໜຶ່ງ ໂອ້ ໄປແລ້ວ. ໄດ້ແລ້ວ ເອົາປຸ້ນ ບໍ່ແມ່ນອັນ ບໍ່ແມ່ນເຈົ້າອີ່ມາເອົາຢາເນີ ຄືວ່າບໍ່ປາກນະ? ອາໂລ ໄດ້ຍິນບໍ່? ອາໂລ. ພີ່ນ້ອງເອີຍເນາະ ບັດນີ້ເຮົາຈະອອກຕື່ມພີ່ນ້ອງເອີຍ ຄັນເຫັນບັດນີ້ລະມຶງຕາຍ ເພາະວ່າ ເອົາ ເພາະວ່າດຽວນີ້ຮັບສາຍແລ້ວບໍ່ໄດ້ຍິນສຽງຫຍັງ ສະແດງວ່າມິດໆຢູ່ພີ່ນ້ອງເອີຍ. ຄັນແມ່ນເນາະ ຖ້າແມ່ນວ່າຂີ່ລົດຕ້ອງໄດ້ຍິນສຽງ ອັນນີ້ແບບມິດຈີ່ຫຼີຢູ່ ສະແດງມັນຕ້ອງລີ້ຢູ່ປ່າ ຂອບເຂດນັ້ນແຫຼະ ຂອບເຂດມີສັນຍານຫັ້ນແຫຼະ ພີ່ນ້ອງເອີຍເນາະ. ໄປນຳຕໍ່ ມັນຢູ່ເຂດນັ້ນ ຢູ່ເຂດໝໍຫັ້ນແຫຼະ. ເບິ່ງ ໃຫ້ໂອກາດແລ້ວມັນບໍ່ ໄປ ເຮົາເອົາລົດອັນຈັກອອກໄປ ມັນຈຶ່ງບໍ່ເສຍຫຼັກ. ໄປບໍ່ໄຫວແທ້ຫວາ ຢູ່ໃນເຂດນາອຸ້ມນີ້ ຂ້ອຍໄປແລ້ວບໍ່ມີ. ຈະໄປພຸ້ນ ບໍ່ມີ ມັນເຂົ້າຢູ່ຫັ້ນນະ ມັນເຂົ້າຢູ່ໃສວະ? ຢູ່ບ່ອນອັນນ່າ ໃກ້ບ່ອນເຂົາມີລົດຢູ່ ລົດສີຂາວຫັ້ນນະ. ຢູ່ແຄມທາງເດີ. ເຈົ້າເຫັນມັນບໍ່? ໄປເຫັນຫັ້ນແຫຼະ ໄປຍ່າງຫັ້ນມາ ເອົ້າ ຕາມຍອດແລ້ວກໍເປັນນາຍອດກໍຍອດ ເຮົາກໍຢູ່ແລ້ວມັນສັກ. ໂອ້ ມັນດີຢູ່ນັ້ນແທ້ເນາະ. ມາເອົາຊັບແທ້ພີ່ນ້ອງເອີຍ. ບັດນີ້ພາໄປແລ້ວເດີບັດນີ້. ເອົາໄປ ຄັນມັນບໍ່ລັກມັນກໍໜີແລ້ວ. ຢ້ານມັນເອົາໂທລະສັບ ເອົາຂອງເຈົ້າ. ຮູ້ວ່າຂ້ອຍເຂົ້າໄປແລ້ວເດ້ເນາະ. ເຂົ້າທາງນີ້ ເຫັນກ່ອນ ນີ້ມັນຢູ່ຫັ້ນເນາະ. ໂອ້ ໄປຫາຫັ້ນກ່ອນ ໃຫ້ລາວໂທບັດນີ້ເນາະ. ເມື່ອກີ້ນີ້ຍ່າງຂຶ້ນມາ ມັນເຂົ້າມານີ້ ບັດນີ້ຮອດເສົາໄຟແລ້ວມັນກັບພຸ້ນ. ບັດນີ້ລະຄ່ອຍມາເອີຍລົດນີ້ກັບ ບໍ່ເຫັນມັນບັດນີ້ນະ ເບິ່ງທາງໃຕ້ກໍບໍ່ມີ ເບິ່ງທາງເໜືອກໍບໍ່ມີ. ນີ້ມັນເຂົ້າ ໂອ້ ໂອ້ ມັນກັບມາເອົາຢູ່ນີ້ບໍ່? ມັນເຊື່ອມ ມັນກັບມາເອົາໂທລະສັບຢູ່ນີ້ນະ. ຢ່າປາກແຮງ ຢ່າປາກແຮງ ຊັ້ນມັນຊິເຂົ້າມາເຮັດຫຍັງ? ນີ້ມັນເຂົ້າເສົາໄຟຕົວນັ້ນ ມັນເຊື່ອມໄວ້ເສົາໄຟຕົວນັ້ນແທ້. ໂອ້ ເຮົາໄປຮອດຫັ້ນ ຄັນບໍ່ເຫັນມັນລະເຮົາຂຶ້ນໄປເທິງພຸ້ນ ມັນຕ້ອງໄປເທິງພຸ້ນ ມັນຕ້ອງບໍ່ມາແລ້ວລຸ່ມນີ້ເນາະ. ນີ້ມັນຊິມາຮອດນີ້ແຫຼະ ມັນຕ້ອງເຊື່ອມເສົາໄຟນີ້ເຈົ້າວ່າ. ໂອ້ຍ ແມ່ນແຫຼະ ນີ້ ເມື່ອກີ້ມັນຮອດນີ້ ມັນກັບແລ້ວນີ້ ເສົາຕົວນີ້ ມັນ ນີ້ ມັນຕ້ອງມາຢ່າງນີ້. ໂອ້ ແມ່ນແທ້ປ້າ ໄປ ໂອ້ ຊັ້ນໃຫ້ຂ້ອຍຄົ້ນເມື່ອກີ້ນີ້ກໍແລ້ວ. ຂ້ອຍອອກມານີ້ ລ້ຽວຊ້າຍລ້ຽວຂວາກໍບໍ່ເຫັນ ມັນເຂົ້ານັ້ນ. ເຂົ້າໄປ ເຂົ້າໄປ. ຂ້ອຍຊິເຂົ້າໄປເບິ່ງກ່ອນ. ໂອ້ ຄືເຫັນມັນຢູ່ນີ້ຫວາ? ໂທຕື່ມກ່ອນພີ່ນ້ອງ. ຕິກ ວ່າໂທລະສັບນີ້ກໍແນວໃດ ໃສ່ ນີ້ ໂອ້ຍ ບໍ່ມີສັນຍານເຂດນີ້ ບໍ່ມີ ສະແດງວ່າມັນຕ້ອງໄປເທິງ ໄປ ບໍ່ມີສັນຍານແລ້ວ ຢູ່ລຸ່ມມັນຕ້ອງບໍ່ໄປ. ນີ້ ຂ້ອຍມາ ຂ້ອຍນຳມາແລ້ວມັນລິບເຂົ້ານີ້ ວັນນີ້ຂ້ອຍຂີ່ຕີລິບ ຂີ່ໄປນີ້ແລ້ວມັນກັບມາ ແລ້ວຂ້ອຍກໍໄປພຸ້ນ ແລ້ວກັບມາບໍ່ເຫັນສົມພອນເຂົ້ານີ້ ໄປ ໄປທາງພຸ້ນ. ຢ່າຖາມຈຸດນີ້ມີບໍ່? ມີຄົນບໍ່? ມີຄົນບໍ່? ມີຄົນຢູ່ບໍ່ເຈົ້າ? ໄປ ຂຶ້ນເທິງແນ່ນອນ. ໄປ ໄປຍ່າງຂຶ້ນລົດເນາະ. ປານນີ້ບໍ່ປານນີ້ເລີຍ. ເຮົາຢ້ານແຕ່ມັນອັນ ລີທາງຊ້າຍທາງຂວາເນາະ. ບໍ່ມີໃຜຢູ່. ນີ້ໆ ຢູ່ແລ້ວ ຢູ່ແລ້ວ ຄັນເລັ່ງ ຄັນເລັ່ງ. ພີ່ນ້ອງເອີຍ ຖືວ່າມາຖາມເຂົາເຈົ້າກໍວ່າລະວັງເດ້ ລົດສົມບູນມີເບຣກຕິ. ໂອ້ ຕາຍ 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 ຕາຍ. ດຽວນີ້ຫັ້ນ ເຂົາເຈົ້າວ່າມີແຕ່ຕອນເຊົ້າຍ່າງກາຍມາທາງລຸ່ມ ພີ່ນ້ອງເອີຍ ຕອນກັບຍັງບໍ່ເຫັນເທື່ອ. ສະແດງວ່າຢູ່ເຂດນັ້ນແຫຼະ ເຮົາວົນວຽນເຂດນັ້ນເດີ. ດຽວນີ້ໂທຫານີ້ ບາງສາຍ ພີ່ນ້ອງເອີຍເນາະ. ເມື່ອກີ້ຕອນນ້ອງນັດໂທຫາແທ້ ມິດຈີລີຢູ່ ພີ່ນ້ອງເອີຍ ບໍ່ປາກເນາະ. ສະແດງວ່າມັນລີຢູ່ເຂດໃດເຂດໜຶ່ງເນາະ. ຢ່າ ມັນວ່າເຂົ້າໃນນີ້ ໃນນີ້ກໍບອກ ມັນມີຫົວອັນພຸ້ນ. ໄປ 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 ວ່າລະວ່າໄປວຽງພຸ້ນ. ເຈົ້າ ເຮົາຊິໄປເຕີບໍ່? ຄົນເຮັດວຽກຢູ່ສວນກ້ວຍນະ ຄົນ ມີເງິນນະ. ໂອ້ຍ ຊິໄດ້ເອົາເງິນໃຫ້ຫັ້ນເດ້ 200,000 ປາຍ. ຢ່າໄດ້ແກັດໜຶ່ງເນາະ. ຢ່າລະ ໄປ ນຳຂຶ້ນ ຄັນຊິເປັນຂອງເຮົາແລ້ວກໍເປັນແລ້ວ ໄປ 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 ໄປ. ໂອ້ຍ ບໍ່ໄດ້ໃຈຈະໃສ່ແທັກຊີນີ້ ຊິໄດ້ປ່ຽນຄັບບໍ່? ຢ້ານມັນບໍ່ເຂົ້ານີ້ເດ້ ຢ້ານມັນບໍ່ເຂົ້າແບບນີ້ນະແທ້ນະ. ເປັນຕາເຂົ້າບໍ່? ເຂົ້າແລ້ວເນາະ ບໍ່ຢູ່ດອກ. ຢູ່ນີ້ ໄປລຸ່ມນະ. ໄປ ໄປລຸ່ມຈຸ. ເອົາສາມ ວ່າເຮົາໄປຖາມເບິ່ງຈຸດນັ້ນຫັ້ນ ຈຸດຊື້ຫັ້ນ ວ່າເຫັນເຂົາເຈົ້າກາຍບໍ່? ຄັນບໍ່ກາຍແລ້ວມັນຕ້ອງຢູ່ໃນນີ້ ຢູ່ເຂດນີ້. ເອີຍ ເຫັນລົດໄຟເດ້ແມ່ເວີຍ. ເຂົ້າມາເອົາ ມັນເອົາຊັບໄດ້ ແລ້ວມັນອອກໄປ ເງິນເດັກເອົາໃຫ້ມັນ ຢ່າງແຕ່ລະ ແລ້ວກໍຫຼາຍຂ່າວຄົນໄປສະຖານ ລົດເຊື່ອງຢູ່ພີ້ໄດ໋. ໄປ ເຂົ້າມາ. ກິນຢູ່ນີ້ບໍ່? ຂ້ອຍຈະບໍ່ເຫັນ. ຕ້ອງໄປຖາມເຂົາຈຸດນີ້ແຫຼະເນາະ ແລ້ວກໍຮູ້ລະ. ໂອ້ ພີ່ນ້ອງ ມາທາງໃຕ້ກໍບໍ່ມີຢູ່ ບໍ່ມີອັນຜູ້ໃດເຫັນ ສະແດງວ່າຢູ່ເໜືອແນ່ນອນ. ຢູ່ເຂດນັ້ນແຫຼະ ມັນຍັງຢູ່ເຂດອັນປ່ານັ້ນຫັ້ນ. ແຕ່ວ່ານາງຕິກລາວໃສ່ຫຼັກ 9 ເດ້ ມີສັນຍານເຂດນັ້ນນະ ເຮົາຫຼັກ 5 ຊະບໍ່ມີບາດນີ້. ໂອ້ຍ ພີ່ນ້ອງເອີຍເນາະ ມັນຢູ່ຫັ້ນແຫຼະເນາະ ເຂົາເຂດນັ້ນຫັ້ນ. ເຂດນີ້ຄືຊິບໍ່ມີດອກ ມັນບໍ່ມາ ມັນຢ້ານແລ້ວ ເຂດເກົ່ານີ້ມັນບໍ່ມາດອກ. ມັນຕ້ອງຢູ່ຮົ່ມເຂດນັ້ນແຫຼະ ພໍເຮົາໂທວ່າງປຶບ ເຮົາກໍແລ່ນອອກມາເດ້ເນາະ. ເຈັນຢູ່ນີ້ ຜູ້ໃສ່ວະ ໃຫ້ດອກ ເອົາສັບແຕ່ໃຫ້ ເບິ່ງຢ່າ ເຮົາເລາະເຂດນັ້ນກ່ອນ ນຳຫ້ອຍເບິ່ງ. ອັນນຳຫ້ອຍເຂດນັ້ນ ຄັນບໍ່ມີນະ ມັນຕ້ອງອອກມາເຂົ້າຕົວນີ້ນີ້ເນາະ ເອົາຕົວລິບເຂົ້ານີ້. ຕ້ອງເຂົ້າຕົວນັ້ນແທ້ອ້າຍ ຄັນວ່າເບິ່ງຫ້ອຍກ່ອນເນາະ. ຈຸດນີ້ກ່ອນ ຊອກມັນນຳແກະເບິ່ງຫ້ອຍກ່ອນ. ພໍດີເຂົາເຈົ້າຢູ່ນີ້ ເບິ່ງຖາມເຂົາກ່ອນ. ນີ້ເຂົາເຈົ້າບັກຫຼາຍພີ່ນ້ອງ ຖາມນີ້ກ່ອນເນາະ. ຖາມຈຸນ້ອງໆ ເພິ່ນກະແມ່ນຈຸເຮົາກາຍມາມື້ກີ້ ເພິ່ນກະບໍ່ເຫັນ. ນ້ອງສົງໄສຊິເຂົ້ານີ້ບໍ່? ເຫັນບັດນີ້ກໍປັ່ນຕີແຂວມັນ. ຢ້ານມັນມາທາງນີ້ອ້າຍ ຍັງມີເສັ້ນທາງນີ້ເດ້. ເອົາເບິ່ງ ລະວັງລົດເດ້ ເອົາລົດມາແມ. ບໍ່ ເອົາມາໄວ້ ຈອດໄວ້ໜ້າແມ ແມ່ນມື້ໜຶ່ງເຂົາກໍຫັກໄປໄດ້ເສຍລົດອີກຕື່ມຫັ້ນ ໂຈນບັກຫຼາຍ. ເອົາມາພີ້ເລີຍ ເອົາມາພີ້ເລີຍ ທາງມັນມາໄດ້. ຢ້ານມານີ້ພີ່ນ້ອງເອີຍ ມານີ້ເຂົ້າໄປຖ້ຳເຂົາຢູ່ນັ້ນເລີຍ. ຕ້ອງມານີ້ແນ່ນອນ ຊົວເລີຍ. ແມ່ນແທ້ພີ່ນ້ອງ ມານີ້ແນ່ນອນ ເພາະມັນມາແຕ່ເທິງພຸ້ນ. ໂອ້ ເມື່ອກີ້ມັນກັບໄປເອົາໂທລະສັບແທ້ໆ ພີ່ນ້ອງ. ໄປ ນຳນີ້ໄປ ຈຳພຸ້ນເລີຍພີ່ນ້ອງ. ໄປທາງນີ້ ໄປ ເຮົາໄປຖາມເຂົາຢູ່ພຸ້ນ ຄັນມັນມີອັນນັ້ນແລ້ວ ເຮົາໄປຖາມຢູ່ພຸ້ນ. ແມ່ນແຫຼະ ມາທາງນີ້ແຫຼະ ເພາະມັນມີສັນຍານເດ້. ໄປ ຢ່າປາກເດີ ໄປແບບປົກກະຕິ. ລົດນີ້ກໍມີບ້າ ລົງໄປຖາມເຂົາເຈົ້ານີ້ກ່ອນເນາະ. ຢ່າ ຈະແລ່ນຂຶ້ນເທິງໄໝ? ຢ່າ ບ່ອນຫັ້ນຄືວ່າມີທາງແຍກໜ້ອຍໜຶ່ງ ບ່ອນຫັ້ນມີທາງແຍກໜ້ອຍໜຶ່ງ ກໍໄປເບິ່ງໄປ ແລ້ວຄ່ອຍໄປຖາມເພິ່ນ. ໂອ້ໂຫ ຢູ່ພຸ້ນລະພີ່ນ້ອງເອີຍ. ໂອ້ ຂ້ອຍໄດ້ຍິນສຽງເອີ້ນແລ້ວ ແມ່ນບໍ່? ເອົ້າ ນີ້ຍັງຮອດນີ້ໜຶ່ງ ຖາມເຂົາເບິ່ງເດີ ຄືໄດ້ຍິນສຽງເອີ້ນຢູ່ ຖາມເບິ່ງ. ເອີຍ ຄິດວ່າແມ່ນອ້າຍເຟືອງເອີ້ນ ດີໃຈໝົດ ຄືວ່າເຫັນຢູ່ພຸ້ນ. ຖາມເຂົາເບິ່ງດູ ຖາມເຂົາແມ່ ເຮີ້ຍ. ຖ້ຳນີ້ກໍບໍ່ມີພີ່ນ້ອງເອີຍ. ອ້າຍເຟືອງໄປພຸ້ນກໍບໍ່ເຫັນພີ່ນ້ອງ ກໍຊິແມ່ນຍ່າງພີ້ຕໍ່ບັດນີ້ ເພາະມີແຕ່ເສັ້ນດຽວນີ້ ເພາະກັບມັນກໍບໍ່ກັບແລ້ວເດ້ ໄປເໜືອກໍບໍ່ມີແລ້ວ ໄປໃຕ້ກໍບໍ່ມີ ມີແຕ່ເສັ້ນດຽວນີ້ ຕ້ອງແມ່ນເສັ້ນນີ້ພີ່ນ້ອງເອີຍ. ໄປ ພະຍາຍາມໄປຊອກຫາຜູ້ຄົນທີ່ວ່າແຄມທາງ ທາງນີ້ເພິ່ນແບບວ່າເພິ່ນຫາກໍມາ ໄປວຽກຫາກໍມາກໍບໍ່ເຫັນ. ເອື້ອຍ ເອື້ອຍ ອັນ ເຫັນຜູ້ຊາຍຍ່າງມານີ້ໄດ້ບໍ່? ເຂົາບໍ່ໄດ້ເບິ່ງ ໄປອີກຕື່ມ. ໂອ້ຍ ມານີ້ ມານີ້ ຂ້ອຍຂັບ ມານີ້ ເອົາມານີ້ ຂ້ອຍຂັບ. ນີ້ ໄປພີ້ຕໍ່ພີ່ນ້ອງ ອັນນີ້ເຂົາເຈົ້າກໍບໍ່ເຫັນ ເພາະວ່າເຂົາເຈົ້າກໍເຮັດວຽກເນາະ. ແມ່ນເສັ້ນນີ້ແຫຼະພີ່ນ້ອງເອີຍ ມັນຕ້ອງມາເສັ້ນນີ້. ເສັ້ນນີ້ເນາະ. ພີ່ນ້ອງເອີຍ ນຳໄປຈົນຮອດພຸ້ນກະບໍ່ມີພີ່ນ້ອງເອີຍ. ເຈົ້າຂອງນາເພິ່ນກະ ບາງຄົນກະຫຼັບ ບາງຄົນກະບໍ່ເຫັນ ບາງຄົນກະເຮັດວຽກພີ່ນ້ອງເອີຍ. ມັນຊິໄປໃສມັນວະ ຮະ? ມັນຖ້າລົດເນາະ. ແຕ່ເອົາເງິນໃຫ້ມັນມີເງິນເລີຍ ເປີດແຕ່ວັດສັນຍາ ສັນຍາມີແຕ່ 150,000. ເອົາ ຕ້ອງ 200,000 ປາຍ ດີນະ. ຜ່ານເອງ. ໄປ ເຮົາຂຶ້ນໄປນຳອັນເສັ້ນທາງໃຫຍ່ຫັ້ນກ່ອນ ແນວໃດກໍໃຫ້ມັນສຸດກົກສຸດປາຍກ່ອນ ຍັງເສັ້ນດຽວ. ບໍ່ເປັນຫຍັງ ທາງນັ້ນທາງງ່າຍ ງ່າຍ ທາງລົດໃຫຍ່ເຂົ້າໄດ້ເດ້ ກ່ອນເຮົາໄປເລື້ອຍໃໝ່ຕອນນີ້. ພີ່ນ້ອງເອີຍ ບໍ່ໄດ້ກິນຮອດເຂົ້າສວຍປານນີ້. ໄປ ຂຶ້ນໄປເທິງແລ້ວໄປລ້ຽວອັນນັ້ນ ໃຫ້ມັນດີໃຈຊະ. ເປັນຮອຍເກີບ ເມື່ອກີ້ມັນເຈົ້ານຳໄປ ມັນເຂົ້າໄປເອົາໂທລະສັບ. ບັດກັບໄປ ໄປເບິ່ງບ່ອນອັນ ຕ້ອງຍ່າງຂຶ້ນມາເທິງພີ້ ກຳລັງບໍ່ໄດ້. ເຊົ້ານີ້ເຂົາວ່າເຂົາມັນຍ່າງຂຶ້ນມາເນາະ. ແມ່ນ. ຈັນໄປພຸ້ນ ມາໄປວຽກ. ນຳໄປນີ້ ເຮົາໄປຮອດຫັ້ນແລ້ວກໍຖາມເຂົາເບິ່ງ. ໄປເດີ ເຮົາເປັນສາມ ເປັນສາມ. ເປັນສີ່ ເປັນສີ່. ຂ້ອຍຄັກ ເຈົ້າຈັບກອງບໍ່ເປັນ ຈັບເຫັນແຕ່ງອນດົມໂລດນັ້ນແຫຼະ. ມາໄປເຫັນມັນນີ້ເດ້ສາ ເອົາ ຢ່າໄປພອດແມ່ ເລັ່ງ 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 ໂອ້ ໂອ້ ແທ້ໆ ໄປໂຄ້ງມາແລ້ວລ້ຽວຊ້າຍໄປ. ໂອ້ ໂອ້ ໂຄ້ງ ແລ້ວລະວັງເບິ່ງລົດເດີ ກ່ອນຊິແຊງລົດ ລ້ຽວທາງໜ້າທາງຫຼັງ ຊ້າຍທາງຂວາ. ຕົວນີ້ແຫຼະ ລະວັງໜ້າກ່ອນ ລ້ຽວເບິ່ງຫຼັງແດ່ ດີໆ. ກັດເລັກໜຶ່ງ ລົດບໍ່ມີແບັດ. ນີ້ ຢ້ານມັນມາເຂົ້ານີ້ນີ້. ເລກສອງ ໄດ້ເລກສອງກໍໄດ້ແລ້ວ. ເຮົາຖາມແຕ່ຄົນຢ່າງດຽວນະ ໄປເຫັນຄົນແລ້ວຈຶ່ງຖາມ. ຢ່າເຂົ້າທາງນີ້ ນີ້ແຫຼະທາງເຂົ້າປາແກ່ເລີຍ. ນີ້ແຫຼະ ກໍໃຫ້ເລືອກຕະກີ້ນະ ມາຢູ່ນີ້ຕົ້ນໄມ້ໃຫຍ່ໂພດ ມັນບໍ່ມີສັນຍານ. ໄປຮອດພຸ້ນ. ໄປຖາມເຂົາ ຄັນເຫັນຄົນລະຖາມ. ໄປປ່າ ຕອນນັ້ນແບບຄືແທ້ ເຮົາໄປທາງນັ້ນ. ເລກສອງ ເລກສອງ ເລກສາມ. ຂີ່ລົດໄປເບື້ອງຂວາເອົາ. ມາທຳມາເລີຍໃໝ່ ເຮັດໃໝ່ເຮືອນ. ມັນມັນ ບໍ່ມີຫອຍ ແລ້ວກໍນຳໃຫ້ມັນສຸດທີ່ ເລກສອງ ເລກສອງ. ຕາກແດດໜ້າດຳໝົດເລີຍ. ບໍ່ມີຜູ້ດອກ ໜ້ອຍດຽວ ໜ້ອຍດຽວ ໄປ. ອູ້ ບໍ່ຢ້ານນະ ເຊື່ອຂ້ອຍນີ້ນະ ເສັ້ນທາງນີ້ນະ ເສັ້ນທາງໄປຂີ່ຂ້ອຍນີ້ນະ. ເລກສອງ ເລກສອງ. ໂອ້ຍ ເລກສອງກໍໄດ້ນະ ຢູ່ລຸ່ມມັນບໍ່ມີຜູ້ນະ ມັນພຽງນະ. ໂອ້ ເສຍເວລາ ບໍ່ໄດ້ກິນແລ້ວນີ້ ແລ້ວແຫຼະ. ເຫັນອິນິຊາ ເອົາໄປຊື່ໆ ບໍ່ວ່າຈະເອະເຫັນອິນິຊາແນ່ ໄປ ຖາມຢູ່ນັ້ນພຸ້ນແຫຼະ ຊິຮູ້ ນີ້ວ່າບໍ່ມີຄູ່ມີຄົນແລ້ວ. ໂອ້ດອກ ໂອ້ຍ ດຽວກັບເພີ້ນໄປ ບໍ່ມີແລ້ວແຫຼະ ດຽວນີ້ນະ ໄດ້ເງິນແລ້ວ ໄປເອົາເງິນໃຫ້ໂຈນອັນຈ້າງລົດເດ້ເນາະ ໄປຮອດ ໄປເບິ່ງບ່ອນອັນມັນເຂົ້າໄປເອົາ. ໄປເບິ່ງບ່ອນອັນ ມັນສົງໄສນະ ມັນຕ້ອງມາໃສ່ເສົາໄຟເນາະ. ເອີຍ ແລ່ນໄປເດ້ ຕາມແປ້ນ ຕາມແປ້ນ. ດຽວນີ້ໂທຫາຜູ້ກ່ຽວບໍ່ຮັບສາຍເດ້ ວາງສາຍໃສ່ຕະຫຼອດ. ນີ້ແຫຼະ ລົດເສົາໄຟນີ້ແຫຼະ ມັນກັບນະ. ມັນຕ້ອງມາໃສ່ເສົາໄຟນີ້ ນີ້ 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 ເຫັນບໍ່? ນີ້ ນີ້ລະວ່ານະ ນີ້ ເອີ ນີ້ ໂອ້ຍ ແມ່ນແທ້ນີ້ ນີ້ ແມ່ນແທ້ໆ ພີ່ນ້ອງເອີຍ ນີ້ ເບິ່ງໜ້ານີ້ ແຕ່ເບິ່ງມັນອື່ນ ເພາະມັນຕີຢູ່ນີ້ເນາະ ມັນເຊື່ອງໄວ້ນີ້ ໂທລະສັບນະ ນີ້ ເຫັນບໍ່ ຮອຍນະ ນີ້ ເບິ່ງຫຍ້າ ເອີ ນີ້ມັນຮອຍນີ້ ປ້າ ນ້ຳມັນກະບຸນຫຼາຍສາຍຍາວເນາະ ເຂົ້າເດີ ມັນເອົາໄວ້ນີ້ແຫຼະ ໄວ້ນີ້ແຫຼະນີ້ ຮອຍມັນນີ້ ຕີເຂົ້າເດີ ເອີ ນີ້ບ່ອນອື່ນກໍບໍ່ມີ ຂ້ອຍຫັ້ນແຫຼະ ແມ່ນແຫຼະ ຂ້ອຍເຂົ້າມາຫັ້ນແຫຼະ ພໍດີມັນຍ່າງອອກມາແນວນີ້ນະ ເອີ ມາແນວນີ້ ໂອ້ ນີ້ ພໍດີຂ້ອຍປິ່ນເຂົ້າ ມັນກໍຍ່າງຮອດນີ້ນະ ຂ້ອຍເລີຍ ໂອ້ ນັ້ນແຫຼະ ນີ້ມີແຕ່ບ່ອນນີ້ແຫຼະ ມັນພີ້ນີ້ ມັນຈື່ເສົາ ມັນຕ້ອງຈື່ເສົາໄຟນີ້ ນີ້ ພີ່ນ້ອງເອີຍເນາະ ຮະ ໂພດທ່ານຊະເນາະ ແຕ່ຢ່າເຫັນໄດ້ບັດນີ້ ເອີ ຢ່າມັນພີ່ນ້ອງເອີຍ ເປັນບົດຮຽນໃຫ້ນາງຕິກເດ້. ຢູ່ນີ້ແຫຼະ ໂທມັນກໍວາງສາຍ ອ່ະ ຢ່າມັນພີ່ນ້ອງເອີຍເນາະ ໝົດເວນໝົດກຳໝົດເຄາະໝົດນາມຊະ ແລ້ວກໍເປັນບົດຮຽນໃຫ້ສາວຕິກເນາະ. ອ່ະ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ ແລ້ວວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ. ແມ່ນແຫຼະ ບ່ອນນີ້ແຫຼະນີ້ ເພາະຂ້ອຍເຫັນມັນຍ່າງອອກມາເຂດນີ້ເດ້ ມັນເອົາໄວ້ບ່ອນນີ້ ຕອນນັ້ນຂ້ອຍພໍດີແມ່ນອອກມາຫັ້ນ ຂ້ອຍເຫັນນີ້ ຂ້ອຍຈວບໆຢູ່ຫັ້ນ ມັນຢືນຖ້າລົດນະ. ເອີ ຂຶ້ນລົດແລ້ວເນາະ ອ່ະ ຢ່າແລ້ວພີ່ນ້ອງເອີຍເນາະ.